ທຳມະຊາດງາມຫຼາຍພີ່ນ້ອງ. ອັນນີ້ເຂົາເອີ້ນວ່າດອກອີ່ຫຍັງ? ນີ້ງາມສຸດ ພຸ້ນນະ. ງາມເລີຍພີ່ນ້ອງ ງາມ ງາມ. ໜໍ່ໄມ້ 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 ສອງອັນ. ບ້ານຂ້ອຍສ່ຳນີ້ນະ ເຂົາຕົດຖິ້ມລະ. ເອົາພີ່ນ້ອງ ສາມສີ່ອັນແມ່ນບໍ່ກິນ? ສີ່ຫ້າອັນ ສີ່ຫ້າອັນ. ໂອ້ ໂອ້ ພຸ້ນອັນໜຶ່ງ ໜຶ່ງ ສອງອັນ. ໜໍ່ ຫາໜໍ່ ຫາໜໍ່ ໄດ້ຫຼາຍເດ້ພີ່ນ້ອງ ໄດ້ຫຼາຍເດ້. ໂອ້ໂຫ ໃຫ້ເປັນເຄີຍ ໄຖນາແລ້ວເຮັດອັນ ໂອ້ ໄດ້ຫຼາຍຢູ່ ໄດ້ຫຼາຍຢູ່ ບໍ່ຕ້ອງຫ່ວງ. ໂອ້ ເຈັບເລັບ. ນີ້ກໍມີແຕ່ສານ ນີ້ ໂອ້ ແມ່ນບໍ່ນີ້ ມາຖ່າຍຮູບໃຫ້ກ້ອງ. ມື້ແລງເຂົ້າເບືອໜໍ່ໄມ້ເດີພີ່ນ້ອງເດີ. ນີ້ມາຈັບກ້ອງຫາສຽງ ປາບັກຫຼາຍໆ ພີ່ນ້ອງ ມີແຕ່ ບໍ່ແມ່ນທຳມະດາ. ແຖມ ແຖມແມ່ຂີ້ຄົນລາວ. ຂີ້ໃສ່ຜັກກະຫຼ່ຳປີຫັ້ນນະ ແຊບວ່າຊັ້ນ. ກິນໄດ້ບໍ່ເນາະ? ກິນໄດ້ແຕ່ຂີ້ປາດອກ. ຢ່າບອກໄດ້ໄປຫາໜໍ່ມື້ດຽວກໍຝົນຕົກເວີຍ. ໂອ້ຍ ຄືບໍ່ພີ່ນ້ອງ? ນີ້ ໂອ້ ຄວາມຊຳນານ ຊຳນານແມ່ນ. ເຊົາແລ້ວເຮີ້ຍ ມື້ນີ້ນະ. ມາຕົ້ມ. ໂອ້ ໄດ້ຫຼາຍຕາມວາດພີ່ນ້ອງ ຄຸໜຶ່ງນະ ຍັງບໍ່ເຕັມ ຄຸໜຶ່ງແຕ່ວ່າບໍ່ເຕັມ. ນີ້ຄືຜົນສຳເລັດຂອງມື້ນີ້ພີ່ນ້ອງ ຫາໜໍ່ກິນຈົນໄດ້. ໂອ້ ຫອມປາແດກກຸຍໆເວີຍ. ເປັນຕາແຊບອີ່ຫຼີເດ້ເນາະ ເຂັ້ມຂຸ້ນຂະໜາດ. ເຂົ້າມຸງແລ້ວ ເດີນເຂົ້າໄປ ເດີນເຂົ້າໄປ.